ຊີ້ນແຫ້ງເນາະ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍຶງ. ມື້ນີ້ກະພາເມຍເຂົ້າໄຮ່ ກະຄືມື້ນີ້ແຫຼະ ມື້ທີ່ເຮົາຈະເລີ່ມ ຊິມາເຮັດຖຽງໄຮ່ ຫຼືວ່າປູກຖຽງໄຮ່ນີ້. ບ່ອນນີ້ແຫຼະ ເຮົາຊິເຮັດຈັກໜ້ອຍເນາະ, ເຮົາຊິເລີ່ມປູກເລີ່ມເຮັດເລີຍເນາະ. ສ່ວນເມຍນີ້ແມ່ນເຮັດຖືໄຮ່ເນາະ, ແລ້ວກະຫຼັງຈາກເຮັດຖືໄຮ່ແລ້ວກະປູກອີກເນາະ, ປູກແນວພືດຜັກທີ່ເຮົາຈະປູກເນາະ. ແຕ່ວ່າຖຽງໄຮ່ນີ້ແມ່ນຜູ້ດຽວຂ້ອຍຈະເຮັດ, ເມຍເຮັດຖືໄຮ່ ແລ້ວກະປູກພືດຜັກເນາະ. ມື້ນີ້ກະເຮົາຖືເຂົ້ານ້ຳມານຳເນາະ, ຫຼັງຈາກເຮົາເຮັດແລ້ວ ເຮົາກະຊິໄປພັກຢູ່ລຸ່ມແຫຼະ ບ່ອນເຄີຍພັກ, ເພາະວ່າຢູ່ໄຮ່ນີ້ມັນແດດເນາະ, ຍັງບໍ່ທັນໄດ້ສຳເລັດເຮັດຖຽງໄຮ່ນີ້ພັກບໍ່ໄດ້, ເຮົາກໍຕ້ອງໄດ້ໄປພັກຢູ່ແຄມໄຮ່ຫັ້ນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ບ່ອນນີ້ແຫຼະ ເຮົາຊິມາເຮັດມາປູກເລີຍເນາະ, ປູກຖຽງໄຮ່ ເພາະວ່າຢູ່ນີ້ແມ່ນແຄມຫ້ວຍນີ້ ແຄມຫ້ວຍນ້ອຍໆນີ້, ແຄມຫ້ວຍໃຫຍ່ແມ່ນຢູ່ລຸ່ມ ຢູ່ລຸ່ມພຸ້ນ ບ່ອນເຮົາພັກ ບ່ອນຕົ້ນກົກຕາວຫັ້ນ ຕົ້ນຕາວຫັ້ນເນາະ. ແຕ່ວ່າເຮົາຈະມາປູກຖຽງນີ້ແມ່ນບ່ອນນີ້ແຫຼະ ນີ້ ນີ້ກະນ້ຳຫ້ວຍນີ້ຢູ່ນີ້ ໃກ້ໆນ້ຳຫ້ວຍເລີຍເຮົາເຮັດ. ມື້ນີ້ກະມາສີສວຍໆແດ່ພີ່ນ້ອງ, ຕາເວັນຂຶ້ນຫຼາຍແລ້ວ. ສ່ວນເມຍນີ້ແມ່ນເກັບເສດໄມ້ອີ່ຫຍັງຕ່າງໆ ກອງໄວ້ບ່ອນດຽວ ແລ້ວກະຈູດ. ໄມ້ໂຕໃດມັນງາມ ເຮົາກະເອົາໄວ້ເຮັດຟືນອີກເນາະ, ໂຕໃດມັນຄົດມັນງໍ ເຮົາກະຈູດເລີຍເນາະ. ໂອ້ ພີ່ນ້ອງເບິ່ງນີ້ ກຸ່ມຫຍ້າຄາມັນອອກເປັນກຸ່ມເປັນກຸ່ມ ຮະ ຢູ່ເທິງອີກ. ນີ້ ທາງນີ້ກະແມ່ນເບິດຫຍ້າຄາ ປົງໄວຂະໜາດຫຍ້າຄານີ້. ເອົາ ເຮົາຊິເລີ່ມເລີຍພີ່ນ້ອງເນາະ, ຈັກໜ້ອຍມັນແດດ ເລີ່ມປູກເລີຍ. ເຮົາຊິຂຸດບ່ອນຝັງເສົາ ເຮົາຈະຂຸດເລີຍບ່ອນນີ້ແຫຼະ. ຂຸດຂຸມຝັງເສົາ. ໂອເຄ ນີ້ເຮົາຂຸດກະລຽບຮ້ອຍ, ຈະເອົາເສົາຂອງເຮົານີ້ມາຝັງເລີຍ. ບາດນີ້ເຮົາຈະເອົາຂີ້ດິນຖົມເລີຍ. ດນີ້ເຮົາຈະບາກໄມ້ແບບນີ້ ເພື່ອມັນຈະຕິດໄດ້ດີເວລາເຮົາໃສ່ນະພີ່ນ້ອງ. ນີ້ ບາກແບບນີ້ ເຮົາກໍເອົາລົງແບບນີ້ ມັນຈະຕິດໄດ້ດີເນາະ. ຕອນນີ້ກະຫຼັງຈາກເຮົາບາກລຽບຮ້ອຍ ໄມ້ນີ້ເຮົາບາກໃຫ້ມັນຕິດກັນກັບປາກເພາະຊອງນີ້ ເຮົາກະເອົາຕະປູນີ້ມາຕອກເລີຍເນາະ. ນີ້ ໄປຕອກໃສ່ເລີຍ. ລຽບຮ້ອຍເນາະ. ບາດນີ້ເຮົາຈະແບກກະຟາກ ໄມ້ພຸງເນາະ ເຮົາຈະປູເລີຍເນາະ. ເຮົາຕອກລຽບຮ້ອຍ. ບາດນີ້ເຮົາຈະປູເລີຍເນາະ. ພໍດີປັບໂລດພີ່ນ້ອງ ປະມານເອົາກະຟາກຂອງເຮົາກະພໍດີເລີຍນີ້ ພໍດີງາມເລີຍສ່ຳນີ້. ຕອນນີ້ກະລຽບຮ້ອຍພີ່ນ້ອງ ເຮົາໃສ່ຮາວຄົບເລີຍ. ອນນີ້ເຮົາກະເລົາໄມ້ນີ້ລຽບຮ້ອຍເນາະພີ່ນ້ອງ ເອົາໄປຢູ່ໄຮ່ເລີຍ. ໄມ້ທີ່ເຮົາ ໃບພຸງທີ່ເຮົາຈະເຮັດບ່ອນຊານນະ ຫຍ້າຄາເນາະ. ອັນນີ້ເມຍຈະຈູດ ຄື ຫຼືວ່າໄມ້ທີ່ເມຍກອງໄວ້ນີ້ ເກັບໆບ່ອນດຽວນີ້ ແລ້ວກະມາໄວ້ບ່ອນດຽວ ແລ້ວກະຈູດເລີຍເນາະ. ເມຍຈະຈູດເບິດທາງນີ້ ຂຶ້ນເທິງເລີຍນະ ນີ້ ທາງນີ້ ທາງລຸ່ມ ໂຕແບບມັນເສດມັນສັ້ນ ເຮົາຈະຈູດເບິດ ໂຕໃດມັນຍາວມັນງາມ ເຮົາກໍເອົາໄວ້ເຮັດຟືນ. ຮຽບຮ້ອຍພີ່ນ້ອງ ຕອກແອບໄມ້ພຸງເຂົາປູນີ້ແຫຼະ ເພື່ອບໍ່ໃຫ້ມັນຕີງເນາະ. ສ່ວນເຮົາມຸງນີ້ແມ່ນມື້ອື່ນ ມື້ນີ້ນີ້ບໍ່ທັນ ແຕ່ເຮົາຈະເອົາໄມ້ນີ້ແຫຼະ ໄມ້ທີ່ເຮົາເລົານີ້ ມື້ອື່ນຈຶ່ງເອົາມາມຸງມາໃສ່ຫຍ້າຄານະ. ຕອນນີ້ກະເຮົາປະສ່ຳນີ້ແຫຼະພີ່ນ້ອງເນາະ ມີແຕ່ເຮົາຈະໃສ່ຫາໄມ້ ໄມ້ອັນນີ້ມາໜີບໃສ່ເນາະ ແລ້ວກະຕັດໂຕນີ້ລຽບຮ້ອຍ ເຫຼືອແຕ່ບາງນັ້ນຍັງບໍ່ທັນຕັດ ມື້ອື່ນມື້ຮືເນາະ ບາງທີມື້ອື່ນກະຊິໄດ້ມຸງເນາະ ມຸງຫຼັງຄາ. ນີ້ເຮົາກະຕັດລຽບຮ້ອຍແລ້ວ ໃຫ້ຈຳ. ອັນນີ້ເຮົາຈະເຄຍບ່ອນນະ ຊິດັງໄຟ ເພາະວ່າຂີ້ດິນແຖວນີ້ມັນປຽກ ຝົນຕົກມື້ວານມື້ຊືນ. ເມຍນີ້ຍັງປູກໝາກຖົ່ວດິນເນາະ ປູກແນວຖົ່ວດິນ. ຂ້ອຍຊິມາເຮັດອາຫານທ່ຽງກ່ອນ. ຊອຍຊີ້ນແຫ້ງພີ່ນ້ອງເນາະ ຊີ້ນແຫ້ງສາມເສັ້ນ ມາຈາກບ້ານ. ນ້ຳທີ່ເຮົາຕົ້ມກະຟົດລຽບຮ້ອຍ ດຽວເຮົາຈະປຸງນີ້ ພິກກະທຽມເຮົາຕຳແຕ່ບ້ານມາ ໝາກແຄນເນາະ ຫົວສີໄຄ ແລ້ວກະໃສ່ຜົງນົວ ໃສ່ເກືອ ແລ້ວກະຕາມດ້ວຍຊີ້ນແຫ້ງເນາະ. ບາດນີ້ເຮົາຈະໃສ່ເລີຍຜັກຂອງເຮົາເນາະ. ຕອນນີ້ກະສຸກລຽບຮ້ອຍແລ້ວ ແກງຜັກກາດໃສ່ຊີ້ນແຫ້ງພີ່ນ້ອງ. ແຈ່ວພີ່ນ້ອງ. ພໍດີເຕັມຖ້ວຍເລີຍພີ່ນ້ອງເນາະ. ເອົາ ເທນ້ຳບາດນີ້ເນາະ ໄດ້ແລ້ວ ເຕັມແລ້ວ. ຕອນນີ້ກະລຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ແກງຊີ້ນແຫ້ງໃສ່ຜັກກາດເນາະ ແລ້ວກະແຈ່ວຈັກຈັ່ນສອງໂຕເນາະ ແລ້ວກະໝາກມ່ວງປ່ານີ້ ໃນນີ້ແມ່ນແຈ່ວ ແຈ່ວຜົງ ໃນກະປິ ປ່ອງກະປິເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ນີ້ກະເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ອາກາດກະຮ້ອນແຮງແທ້ວ່າພີ່ນ້ອງ. ຈັກຈັ່ນພີ່ນ້ອງ. ນີ້ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເມຍຈະກິນໝາກມ່ວງປ່າ. ຂ້ອຍນີ້ກິນບໍ່ໄດ້ ປະເພດສົ້ມແບບນີ້ນະ ມັນເຂັດແຂ້ວ ກິນຍາມໃດເຂັດຍາມນັ້ນໂລດ. ຖ້າວ່າເຮົາກິນອັນນີ້ໄປແລ້ວນີ້ ຫຍ້ຳແນວອື່ນບໍ່ໄດ້ອີກ ເຈັບແຮງ ມັນເຂັດແຂ້ວ.